ດາສະມາຊິກສະພາແຫ່ງຊາດສະເໜີລັດຖະບານເລັ່ງແກ້ໄຂຫຼາຍບັນຫາທີ່ເຄັ່ງຮ້ອນ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມໃຫ້ນັບມື້ນັບດີຂຶ້ນ. ບໍລິສັດເບຍລາວຈຳກັດ ມອບນ້ຳດື່ມ ແລະ ຂະໜົມໃຫ້ສະຖາບັນເລືອດແຫ່ງຊາດ ເພື່ອເປັນການປະກອບສ່ວນໃນການຈັດກິດຈະກຳບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ໃນໂອກາດສະເຫຼີມສະຫຼອງວັນບໍລິຈາກເລືອດໂລກ 14 ມິຖຸນາ 2025 ພ້ອມກັບຂ່າວອື່ນໆທີ່ໜ້າສົນໃຈ. ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນອັງຄານ 10 ມິຖຸນາ 2025 ມີຈິນດາ ສີພາລາ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ລ່າມພາສາມືທັງສອງ ເສັງຢ່າງ ເຈະຢ່າງ ແລະ ຕິ່ງຫຼິງ ຈັນທະວົງໄຊ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳມື້ນີ້ ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ທຳອິດນີ້ພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວທ້ອງຖິ່ນ, ໄປເລີ່ມທີ່ໜ່ວຍພັກວິຊາການຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ໄດ້ດຳເນີນຊີວິດການເມືອງທ້າຍສະໄໝທີ 1 ແລະ ທາບທາມບຸກຄະລາກອນຮອບທີ 2. ໂດຍການເປັນປະທານຂອງສະຫາຍ ດຣ. ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ເຂົ້າຮ່ວມມີຄະນະໜ່ວຍພັກ, ຄະນະບຸກຄະລາກອນຂັ້ນແຂວງ, ຕະຫຼອດຮອດສະມາຊິກພັກໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ດຣ. ສົມພູ ແກ້ວພະຍາ ເລຂາໜ່ວຍພັກຂະແໜງວິຊາການ, ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ຜ່ານຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ຂະແໜງບໍລິຫານຈັດຕັ້ງ ແລະ ກວດກາ ສະໄໝທີ 1 ໄລຍະ 5 ປີ 2021 ຫາ 2025 ຜ່ານມາ, ເຊິ່ງປັດຈຸບັນໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ມີຄະນະພັກສອງສະຫາຍ, ມີສະມາຊິກພັກທັງໝົດ 14 ສະຫາຍ, ຍິງຫ້າສະຫາຍ, ຊີ້ນຳນຳພາໃນສອງຂະແໜງການ, ໜຶ່ງຫ້ອງການ ຄື ຂະແໜງຄວບຄຸມ, ຂະແໜງປິ່ນປົວຟື້ນຟູ ແລະ ໜ້າທີ່ການຫ້ອງການປະກັນສັງຄົມແຫ່ງຊາດ. ຈາກນັ້ນຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກ ຕາມການກໍ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກສະໄໝທີ 2. ພ້ອມນັ້ນຄະນະບຸກຄະລາກອນຂັ້ນແຂວງ ໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ຈະສະໝັກເປັນຄະນະໜ່ວຍພັກວິຊາການ ທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ສະໄໝທີ 2, ແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ ພ້ອມທັງດຳເນີນການປ່ອນບັດທາບທາມຕາມລະບຽບການ. ໄດ້ມີກອງປະຊຸມຄະນະຮັບຜິດຊອບ ແລະ ຄຸ້ມຄອງຄົນຕ່າງປະເທດຢູ່ພາຍໃນແຂວງໄຊຍະບູລີ. ໃນກອງປະຊຸມ ທ່ານ ເພັດພິໄສ ສຸນວິໄລ ຮອງເຈົ້າແຂວງໄຊຍະບູລີ ປະທານຄະນະຮັບຜິດຊອບການແກ້ໄຂ ແລະ ຄຸ້ມຄອງຄົນຕ່າງປະເທດຢູ່ພາຍໃນແຂວງໄຊຍະບູລີໄດ້ກ່າວວ່າ ໃນໄລຍະທີ່ຜ່ານມາ, ແຂວງໄຊຍະບູລີໄດ້ປະເຊີນໜ້າກັບສິ່ງທ້າທາຍຫຼາຍປະການ ແລະ ມາຮອດປັດຈຸບັນນີ້, ກຸ່ມຄົນບໍ່ຫວັງດີກໍຍັງສືບຕໍ່ກໍ່ຄວາມບໍ່ສະຫງົບຢູ່ຕະຫຼອດເວລາ. ການພັດທະນາກໍຍັງສືບຕໍ່ພົບກັບຄວາມຫຍຸ້ງຍາກ. ເພື່ອເປັນການເພີ່ມທະວີການແກ້ໄຂບັນຫາ ແລະ ຄຸ້ມຄອງຄົນຕ່າງປະເທດທີ່ເຂົ້າມາດຳເນີນທຸລະກິດ, ພັກເຊົາ, ອອກແຮງງານ, ຂໍອາໄສຢູ່ລາວ ແລະ ຂໍສ້າງຄອບຄົວກັບຄົນລາວຢູ່ແຂວງໄຊຍະບູລີ ໄດ້ຮັບການຄຸ້ມຄອງຕາມລະບຽບການ ແລະ ກົດໝາຍ. ການແກ້ໄຂບັນຫານຳເຂົ້າແຮງງານແບບບໍ່ຖືກຕ້ອງໃຫ້ຫຼຸດລົງ ແລະ ເປັນການຮັບປະກັນໃນການມອບພັນທະເຂົ້າງົບປະມານໃຫ້ຄົບຖ້ວນ, ຖືກຕ້ອງຕາມລະບຽບການ ແລະ ປະກອບສ່ວນເຂົ້າໃນການສ້າງສາພັດທະນາເສດຖະກິດສັງຄົມຂອງແຂວງໄຊຍະບູລີ, ເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ທັງເປັນການປົກປ້ອງສິດຜົນປະໂຫຍດຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໃຫ້ຫັນເຂົ້າສູ່ລະບຽບກົດໝາຍ. ຈາກນັ້ນຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ຄຳສັ່ງຂອງທ່ານເຈົ້າແຂວງໄຊຍະບູລີ ເລກທີ 123 ລົງວັນທີ 5 ທັນວາ 2024 ວ່າດ້ວຍການເພີ່ມທະວີການແກ້ໄຂບັນຫາ ແລະ ຄຸ້ມຄອງຄົນຕ່າງປະເທດທີ່ເຂົ້າມາດຳເນີນທຸລະກິດ, ພັກເຊົາ, ອອກແຮງງານ, ຂໍອາໄສຢູ່ລາວຖາວອນ ແລະ ຂໍສ້າງຄອບຄົວກັບພົນລະເມືອງລາວ. ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການແກ້ໄຂ ແລະ ຄຸ້ມຄອງຄົນຕ່າງປະເທດຢູ່ພາຍໃນແຂວງໄຊຍະບູລີ ສະບັບເລກທີ 347 ລົງວັນທີ 20 ກຸມພາ 2025. ຮັບຟັງການລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານການຄຸ້ມຄອງແຮງງານຕ່າງປະເທດ ຢູ່ພາຍໃນແຂວງໃນໄລຍະທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ຜ່ານແຈ້ງການການຂຶ້ນທະບຽນ ແລະ ອອກບັດອະນຸຍາດຊົ່ວຄາວໃຫ້ແຮງງານຕ່າງປະເທດທີ່ເຂົ້າມາເຄື່ອນໄຫວເຮັດວຽກແບບບໍ່ຖືກຕ້ອງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 127 ລົງວັນທີ 22 ມັງກອນ 2025. ພ້ອມນີ້ກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບກອງປະຊຸມດັ່ງກ່າວ ໄດ້ຮັບຜົນຕາມຄາດໝາຍທີ່ວາງໄວ້. ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດງານສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມສາກົນ. ໃນພິທີ ຮັກສາການເຈົ້າເມືອງປາກກະດິງໄດ້ກ່າວບົດສັນລະເສີນວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ນັບຕັ້ງແຕ່ອົງການຈັດຕັ້ງສາກົນເພື່ອການອະນຸລັກທຳມະຊາດ ໄດ້ຈັດກອງປະຊຸມຄັ້ງປະຖົມມະລຶກກ່ຽວກັບການສຶກສາດ້ານສິ່ງແວດລ້ອມຂຶ້ນໃນປີ 1948. ວຽກງານດັ່ງກ່າວໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ພ້ອມດຽວກັນນັ້ນກໍໄດ້ຮັບຮອງເອົານະໂຍບາຍພື້ນຖານສຳຄັນ ອັນເປັນແຮງຜັກດັນໃຫ້ເກີດມີຂະບວນການເຄື່ອນໄຫວຕ່າງໆ ກ່ຽວກັບສິ່ງແວດລ້ອມຂອງມະນຸດ. ໃນປີ 1972 ທີ່ສະຕັອກໂຮມ ປະເທດສະວີເດັນ, ກອງປະຊຸມໄດ້ຮັບຮອງເອົາການສຶກສາສິ່ງແວດລ້ອມສຳລັບທຸກຄົນ, ໂດຍສະເພາະແມ່ນສຳລັບເດັກນ້ອຍ ແລະ ໄວໜຸ່ມ, ເຊິ່ງເປັນເວທີທີ່ໄດ້ສົ່ງເສີມວຽກງານການສຶກສາດ້ານສິ່ງແວດລ້ອມເປັນຄັ້ງປະຫວັດສາດ ແລະ ຍັງໄດ້ຮັບຮອງເອົາວັນທີ 5 ມິຖຸນາ ເປັນວັນສິ່ງແວດລ້ອມໂລກ ນັບແຕ່ປີ 1973 ເປັນຕົ້ນມາ. ບັນດາປະເທດຕ່າງໆຢູ່ໃນໂລກກໍໄດ້ຮ່ວມກັນສະເຫຼີມສະຫຼອງວັນສິ່ງແວດລ້ອມໂລກ. ມາຮອດປີ 2025 ນີ້ ໄດ້ຄົບຮອບ 52 ປີ. ພັກ ແລະ ລັດຖະບານເຮົາກໍໄດ້ຖືເອົາວັນທີ 5 ມິຖຸນາຂອງທຸກປີ ເປັນວັນສິ່ງແວດລ້ອມແຫ່ງຊາດ ນັບແຕ່ປີ 1999 ເປັນຕົ້ນມາ, ເຊິ່ງມາຮອດປີ 2025 ນີ້ແມ່ນຄົບຮອບ 26 ປີ, ເພື່ອສົ່ງເສີມສ້າງຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປະຊາຊົນ. ເຊິ່ງໃນແຕ່ລະປີ ນັບແຕ່ສູນກາງຮອດທ້ອງຖິ່ນ ຕ້ອງໄດ້ສ້າງຂະບວນການ ແລະ ຈັດພິທີສະເຫຼີມສະຫຼອງດ້ວຍຮູບການທີ່ເໝາະສົມ. ນອກນີ້ ຮັກສາການເຈົ້າເມືອງປາກກະດິງຍັງໄດ້ຍົກໃຫ້ເຫັນເຖິງວັນເດັກນ້ອຍສາກົນ ແມ່ນໄດ້ຮັບການສ້າງຕັ້ງຂຶ້ນ ແລະ ເນື່ອງໃນວັນທີ 1 ມິຖຸນາ 2025 ນີ້ ໄດ້ໝູນວຽນມາບັນຈົບຄົບຮອບ 100 ປີ. ບັນດາປະເທດໃນທົ່ວໂລກກໍໄດ້ພ້ອມກັນສະເຫຼີມສະຫຼອງວັນດັ່ງກ່າວໃຫ້ກັບເດັກໃນປະເທດຂອງຕົນຢ່າງເປັນຂະບວນຟົດຟື້ນ ເພື່ອສົ່ງເສີມສິດທິການມີສ່ວນຮ່ວມ, ການສ້າງຄວາມເຂັ້ມແຂງ ແລະ ສະພາບແວດລ້ອມຄວາມເປັນຢູ່ທີ່ດີໃຫ້ແກ່ເດັກ ໄດ້ມີໂອກາດສະແດງພອນສະຫວັນ, ທ່າແຮງ, ບົ່ມຊ້ອນຂີດຄວາມສາມາດ ແລະ ການຮັບຟັງສຽງຂອງເດັກອີກດ້ວຍ. ພ້ອມດຽວກັນນີ້ ກໍໄດ້ມີພິທີມອບເງິນຈຳນວນໜຶ່ງໃຫ້ແກ່ການຈັດຕັ້ງບ້ານ ເປັນການຊຸກຍູ້ໃນການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມສະອາດ, ສວຍສົດ, ງົດງາມ, ພ້ອມທັງໄດ້ແຈກຢາຍເຂົ້າໜົມ ແລະ ປະເພດນ້ຳຫວານໃຫ້ກັບເດັກນ້ອຍ ແລະ ນຳພາປູກຕົ້ນໄມ້ໃຫ້ຮົ່ມ, ຮັກສາທຳມະຊາດໃຫ້ມີຄວາມອຸດົມສົມບູນ ແລະ ໄດ້ພ້ອມກັນເລາະເກັບຂີ້ເຫຍື້ອຕາມແຄມທາງເລກທີ 13 ໃຕ້ ເຂດບ້ານນ້ຳເດື່ອ ຢ່າງເປັນຂະບວນການຟົດຟື້ນ. ຄະນະກຳມະການປະເມີນມາດຕະຖານການທ່ອງທ່ຽວສະອາດອາຊຽນນະຄອນປາກເຊ ແຂວງຈຳປາສັກ ໄດ້ລົງປະເມີນເບື້ອງຕົ້ນກ່ຽວກັບການທ່ອງທ່ຽວສະອາດໃຫ້ນະຄອນປາກເຊ. ເຊິ່ງການລົງປະເມີນແມ່ນໄດ້ເບິ່ງຈຸດຕ່າງໆທີ່ເປັນສະຖານບໍລິການ, ສະຖານທີ່ສາທາລະນະ ເຊິ່ງເປັນຈຸດກ່ຽວພັນກັບການທ່ອງທ່ຽວ ທີ່ມີນັກທ່ອງທ່ຽວ ຫຼື ມວນຊົນເຂົ້າມາໃຊ້ບໍລິການ ເຊັ່ນ ສະຖານີລົດໂດຍສານສາຍໃຕ້, ສາຍເໜືອ, ຄິວລົດຈິດປະສົງ, ຕະຫຼາດໃໝ່ປາກເຊ, ດາວເຮືອງ, ສວນສາທາລະນະຮ່ວມນ້ຳໃຈຊາວແຂວງຈຳປາສັກ, ສວນສາທາລະນະແຄມຂອງ, ສະຖານທີ່ທ່ອງທ່ຽວພູສະເຫຼົາ, ວັດຈອມເພັດ, ຮ້ານຂາຍເຄື່ອງຜະລິດຕະພັນຫັດຖະກຳ. ໃນການລົງປະເມີນຄັ້ງນີ້ ຕາມແຕ່ລະຈຸດແມ່ນໄດ້ຮັບຟັງການລາຍງານຈາກຜູ້ທີ່ຮັບຜິດຊອບສະຖານທີ່ໃນເລື່ອງການຮັກສາຄວາມສະອາດ, ການເຮັດໃຫ້ເປັນພື້ນທີ່ສີຂຽວ, ການມີຫ້ອງນ້ຳສະອາດ. ໂອກາດລົງປະເມີນ, ຄະນະກຳມະການໄດ້ມີຄຳແນະນຳໃຫ້ຜູ້ປະກອບການ ກໍຄືຜູ້ຮັບຜິດຊອບສະຖານທີ່ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມມາດຕະຖານເມືອງທ່ອງທ່ຽວສະອາດອາຊຽນ. ທັງນີ້ກໍເພື່ອເປັນພື້ນຖານເຮັດໃຫ້ນະຄອນປາກເຊໄດ້ຮັບນາມະຍົດເມືອງທ່ອງທ່ຽວສະອາດອາຊຽນໃນອະນາຄົດອັນໃກ້ນີ້. ສຳລັບເນື້ອໃນໃນການປະເມີນມາດຕະຖານເມືອງທ່ອງທ່ຽວສະອາດອາຊຽນ ມີຄື ການຄຸ້ມຄອງສິ່ງແວດລ້ອມ, ການກຳຈັດສິ່ງເສດເຫຼືອ ແລະ ການປູກຈິດສຳນຶກ ການຮັກສາສິ່ງແວດລ້ອມ ແລະ ຄວາມສະອາດພື້ນທີ່ສີຂຽວ, ຄວາມປອດໄພດ້ານສຸຂະພາບ ແລະ ຄວາມສະຫງົບໃນເມືອງ, ໂຄງລ່າງພື້ນຖານ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ. ເຊິ່ງຈຸດປະສົງຂອງມາດຕະຖານເມືອງທ່ອງທ່ຽວສະອາດອາຊຽນ ແມ່ນເຄື່ອງມືສະໜອງໃຫ້ແກ່ບັນດາປະເທດສະມາຊິກອາຊຽນ ເພື່ອຊ່ວຍປັບປຸງຄຸນນະພາບການທ່ອງທ່ຽວຢູ່ບັນດາຕົວເມືອງພາຍໃນປະເທດຂອງຕົນໃຫ້ດີຂຶ້ນ, ແຕ່ຍັງເປັນການປັບປຸງຊີວິດການເປັນຢູ່ຂອງປະຊາຊົນ, ໂດຍປະກອບສ່ວນຫຼຸດຜ່ອນຄວາມທຸກຍາກ, ປະກອບສ່ວນຮັກສາສິ່ງແວດລ້ອມ, ປ້ອງກັນບໍ່ໃຫ້ມີຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດ ແລະ ພັດທະນາບັນດາເມືອງຕ່າງໆໃນປະເທດສະມາຊິກອາຊຽນໃຫ້ມີຄວາມຍືນຍົງ. ການລົງປະເມີນຂອງຄະນະກຳມະການມີຂຶ້ນໃນວັນທີ 4 ມິຖຸນາ 2025 ໂດຍມີຄະນະກຳມະການຈາກພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ພະແນກການທີ່ກ່ຽວຂ້ອງຂອງແຂວງ ແລະ ນະຄອນເຂົ້າຮ່ວມ. ໄດ້ມີກອງປະຊຸມເຜີຍແຜ່ການແບ່ງຂັ້ນຄຸ້ມຄອງ ແລະ ການຝຶກອົບຮົມການຂໍຮັບຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າທີ່ແຂວງອັດຕະປື. ໃນໂອກາດນີ້, ທ່ານນາງ ຈັນສຸກ ແສງພະຈັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວມີຄຳເຫັນວ່າ, ຊັບສິນທາງປັນຍາກໍເປັນເຄື່ອງມືອັນໜຶ່ງທີ່ສຳຄັນ ໃນການກະຕຸກຊຸກຍູ້ ແລະ ຂັບເຄື່ອນເສດຖະກິດແຫ່ງຊາດໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ມີຄວາມຈຳເປັນຢ່າງຍິ່ງໃນການສ້າງຄວາມອາດສາມາດ, ສ້າງຄວາມຊຳນິຊຳນານທາງດ້ານວິຊາການ ໃຫ້ແກ່ຂະແໜງການໃນທ້ອງຖິ່ນ, ສົ່ງເສີມຜູ້ປະກອບການ ແລະ ສັງຄົມ, ໂດຍສະເພາະແມ່ນສ້າງຄວາມເຂົ້າໃຈ ແລະ ຄວາມເຂັ້ມແຂງທາງດ້ານວິຊາການໃຫ້ພະນັກງານຂັ້ນທ້ອງຖິ່ນ, ຜູ້ປະກອບການຂະໜາດນ້ອຍ ແລະ ກາງ ແລະ ນັກທຸລະກິດເຫັນໄດ້ຄວາມສຳຄັນຂອງວຽກງານຊັບສິນທາງປັນຍາ ກໍຄື ການນຳໃຊ້ຊັບສິນທາງປັນຍາເພື່ອປົກປ້ອງພູມປັນຍາໃນການປະດິດສ້າງ ແລະ ປະດິດຄິດແຕ່ງ, ທັງເປັນການປົກປ້ອງຜົນປະໂຫຍດຂອງຕົນເຂົ້າໃນການສ້າງມູນຄ່າເພີ່ມຂອງສິນຄ້າ ແລະ ສາມາດແຂ່ງຂັນໃນຕະຫຼາດໄດ້. ຜົນງານທີ່ໄດ້ຮັບຈາກການດຳເນີນງານໃນທົ່ວປະເທດ ມີການຍື່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າຫຼາຍກວ່າ 66,000 ເຄື່ອງໝາຍ, ແບບອຸດສາຫະກຳຫຼາຍກວ່າ 690 ສະບັບ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງຫຼາຍກວ່າ 860 ສະບັບ ແລະ ຢູ່ໃນແຂວງອັດຕະປືມີການຍື່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າຈຳນວນຫ້າເຄື່ອງໝາຍ. ສະນັ້ນ, ການຂັບເຄື່ອນວຽກງານສູ່ທ້ອງຖິ່ນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຖືເອົາວຽກງານການແບ່ງຂັ້ນຄຸ້ມຄອງລະຫວ່າງກົມຊັບສິນທາງປັນຍາ ແລະ ບັນດາພະແນກອຸດສາຫະກຳ ແລະ ການຄ້າແຂວງ ເປັນໜຶ່ງໃນວຽກງານທີ່ສຳຄັນ ແລະ ເປັນໜຶ່ງໃນແຜນບຸລິມະສິດ. ເຊິ່ງການຝຶກອົບຮົມດັ່ງກ່າວແມ່ນໄດ້ເລີ່ມຈາກນະຄອນຫຼວງວຽງຈັນ ເປັນແຂວງຕົວແບບທຳອິດ, ຈາກນັ້ນກໍໄດ້ຂະຫຍາຍໄປຫຼາຍແຂວງ ແລະ ອັດຕະປື ເປັນແຂວງທີ 16. ໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມຈະໄດ້ຮຽນຮູ້ເນື້ອໃນທີ່ສຳຄັນ, ໂດຍສະເພາະຄວາມສຳຄັນ ແລະ ທິດທາງວຽກງານຊັບສິນທາງປັນຍາຢູ່ສູນກາງ ແລະ ທ້ອງຖິ່ນ ຕໍ່ກັບວຽກງານອາຊຽນ, ຄວາມຮູ້ພື້ນຖານກ່ຽວກັບວຽກງານສິດທິບັດ ແລະ ອະນຸສິດທິບັດ, ການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳ, ການຮັບຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດ, ຄຳສະເໜີແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາທາງດ້ານບໍລິຫານ, ການປ້ອນຂໍ້ມູນ ແລະ ອັບໂຫຼດເອກະສານເຂົ້າໃນລະບົບທັນສະໄໝ. ໃນວັນທີ 6 ຫາ 7 ມິຖຸນາທີ່ຜ່ານມາ, ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໄດ້ຈັດງານວາງສະແດງສິນຄ້າ ແລະ ຜະລິດຕະພັນກະສິກຳລາວເກົາຫຼີ ປະຈຳປີ 2025 ເພື່ອເປັນການສະເຫຼີມສະຫຼອງສາຍພົວພັນການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ ຄົບຮອບ 30 ປີ. ໃຫ້ກຽດເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີທ່ານ ຈອງ ຢອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ທ່ານ ຊຸງ ຊູໂອ ຜູ້ອຳນວຍການ ກອຍກ້າ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາກສ່ວນທີ່ກ່ຽວຂ້ອງ. ງານວາງສະແດງຜະລິດຕະພັນກະສິກຳລາວ-ເກົາຫຼີ ເປັນເວທີເພື່ອໃຫ້ຊາວກະສິກອນ ແລະ ສະຖາບັນໄດ້ມີໂອກາດແລກປ່ຽນຄວາມຮູ້ ແລະ ນະວັດຕະກຳ, ທັງເປັນໂອກາດອັນດີໃຫ້ປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໄດ້ສະແດງໃຫ້ເຫັນຄວາມເຂັ້ມແຂງການພົວພັນ ແລະ ການຮ່ວມມືອັນແໜ້ນແຟ້ນ ລະຫວ່າງປະຊາຊົນສອງຊາດ ຕະຫຼອດໄລຍະເວລາ 30 ປີທີ່ຜ່ານມາ, ໂດຍເນັ້ນໃສ່ການພັດທະນາຊົນນະບົດ, ການສ້າງຄວາມເຂັ້ມແຂງຂອງຊຸມຊົນ, ການສ້າງລາຍຮັບຂອງຊາວກະສິກອນ, ການເຊື່ອມໂຍງທຸລະກິດລະຫວ່າງວິສາຫະກິດກະສິກຳຂອງລາວ ແລະ ສາທາລະນະລັດເກົາຫຼີ. ພາຍໃນງານໄດ້ນຳເອົາຜະລິດຕະພັນກະສິກຳຈາກໂຄງການການສ້າງແຜນປະຕິບັດສ້າງລາຍຮັບຊົນນະບົດ ໃນຂົງເຂດພາກເໜືອ ແລະ ພາກກາງຂອງລາວ ແຕ່ປີ 2021 ຫາ 2025 ເຊິ່ງໄດ້ຈັດຕັ້ງປະຕິບັດໃນ 14 ບ້ານ ຢູ່ແຂວງຊຽງຂວາງ, ວຽງຈັນ ແລະ ແຂວງບໍລິຄຳໄຊ, ນຳມາວາງສະແດງ ແລະ ຈຳໜ່າຍ ເພື່ອໃຫ້ເຫັນທ່າແຮງການຄ້າຂອງທ້ອງຖິ່ນ ແລະ ການກະສິກຳຂະໜາດນ້ອຍ ເພື່ອແນໃສ່ການພັດທະນາຊຸມຊົນເປັນຫຼັກ. ນອກຈາກນີ້, ທາງອົງການກອຍກ້າໄດ້ນຳເອົາສິນຄ້າການກະເສດຂອງບັນດາຜູ້ຈຳໜ່າຍສິນຄ້າຂອງສາທາລະນະລັດເກົາຫຼີ ຈຳນວນ 11 ຮ້ານ ມາວາງສະແດງຢູ່ໃນງານ, ເຊິ່ງໄດ້ນຳເອົາອາຫານເສີມເພື່ອສຸຂະພາບ, ເຄື່ອງດື່ມ ແລະ ອາຫານວ່າງມາວາງສະແດງ ແລະ ຈຳໜ່າຍພາຍໃນງານຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ທາງບໍລິສັດເບຍລາວຈຳກັດໄດ້ມອບນ້ຳດື່ມ ແລະ ເຂົ້າໜົມໃຫ້ແກ່ສະຖາບັນເລືອດແຫ່ງຊາດ ເພື່ອເປັນການປະກອບສ່ວນເຂົ້າໃນການຈັດກິດຈະກຳໃນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ໃນໂອກາດຂອງການສະເຫຼີມສະຫຼອງວັນບໍລິຈາກເລືອດໂລກ 14 ມິຖຸນາ 2025 ເຊິ່ງຈັດຂຶ້ນຢູ່ທີ່ສູນການຄ້າລາວໄອເຕັກ, ລວມມູນຄ່າໃນຄັ້ງນີ້ 120 ລ້ານກີບ. ພິທີມອບຮັບເຄື່ອງຊ່ວຍເຫຼືອດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ມິຖຸນາ 2025 ຢູ່ສະຖາບັນເລືອດແຫ່ງຊາດ, ໂດຍການກ່າວມອບຂອງທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວຈຳກັດ ແລະ ຮັບໂດຍ ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ເຊິ່ງມີພະນັກງານວິຊາການທັງສອງຝ່າຍເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ນ້ຳ 35 ມິລລິລິດ ຈຳນວນ 500 ແພັກ, ສະຕິງ ຈຳນວນ 200 ແພັກ, ເຂົ້າໜົມ ຈຳນວນ 50 ແກັດ, ລວມມູນຄ່າທັງໝົດ 120 ລ້ານກີບ. ເຄື່ອງທີ່ນຳມາມອບແມ່ນຈະນຳໄປໃຊ້ເຂົ້າໃນຂະບວນການບໍລິຈາກເລືອດ ເພື່ອສະເຫຼີມສະຫຼອງວັນບໍລິຈາກເລືອດ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2025 ທີ່ສູນການຄ້າລາວໄອເຕັກ. ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມຮັບບໍລິຈາກເລືອດໃນມື້ນັ້ນ, ເຊິ່ງເຫັນໄດ້ຄວາມໝາຍຄວາມສຳຄັນດັ່ງກ່າວ, ທາງບໍລິສັດເບຍລາວໄດ້ຕອບສະໜອງເຄື່ອງບຳລຸງໃຫ້ແກ່ຜູ້ບໍລິຈາກເລືອດ ເປັນຕົ້ນແມ່ນນ້ຳດື່ມ ແລະ ຂະໜົມ ແລະ ກະເຄື່ອງດື່ມ ສຳລັບຜູ້ບໍລິຈາກເລືອດ ເພື່ອໃຫ້ມີຄວາມສົດຊື່ນຂຶ້ນເນາະ. ອັນນີ້ກໍເປັນການປະກອບສ່ວນອັນໜຶ່ງຂອງບໍລິສັດເບຍລາວ ເຊິ່ງໄດ້ຕອບສະໜອງໃຫ້ພວກເຮົາມາທຸກໆປີດ້ວຍດີຕະຫຼອດມາ. ປີນີ້ກໍແມ່ນເພິ່ນໄດ້ຕອບສະໜອງເຄື່ອງດື່ມດັ່ງກ່າວເປັນມູນຄ່າ 120 ລ້ານກີບເນາະ, ເຊິ່ງວ່າກໍເປັນມູນຄ່າທີ່ສູງສົມຄວນ ເພື່ອຕອບສະໜອງໃຫ້ແກ່ການປຸກລະດົມບໍລິຈາກເລືອດ. ໃນປີ 2025 ນີ້ ເປົ້າໝາຍທີ່ພວກເຮົາຕ້ອງຮັບບໍລິຈາກເລືອດໃຫ້ໄດ້ 80,400 ຖົງໃນຂອບເຂດທົ່ວປະເທດ, ເຊິ່ງວ່າໃນປັດຈຸບັນນີ້ກໍເຫັນວ່າຍັງບໍ່ທັນໄດ້ບັນລຸຕາມເປົ້າໝາຍໃນ 6 ເດືອນຕົ້ນປີເທື່ອ. ສະນັ້ນຈຶ່ງວ່າເພື່ອບັນລຸເປົ້າໝາຍດັ່ງກ່າວ, ພວກເຮົາກໍໄດ້ເຮັດກິດຈະກຳຫຼາກຫຼາຍເນາະ, ໂດຍສະເພາະແມ່ນກິດຈະກຳໃນວັນສຳຄັນຂອງສາກົນ, ກິດຈະກຳໃນວັນສຳຄັນຂອງຊາດ, ໂດຍສະເພາະແມ່ນ 3 ວັນປະຫວັດສາດ ຫຼື ຂະບວນການຮັກຊາດ ແລະ ພັດທະນາ ແລະ ອື່ນໆ, ເຊິ່ງພວກເຮົາກໍໄດ້ຈັດຢ່າງຕໍ່ເນື່ອງໃນທຸກໆເດືອນ. ນອກຈາກນັ້ນກໍມີການບໍລິຈາກເລືອດອອກໜ່ວຍເຄື່ອນທີ່ຕາມສະຖານທີ່ຕ່າງໆ. ແຕ່ວ່າເນື່ອງຈາກວ່າຄວາມຕ້ອງການຂອງຄົນເຈັບໃນແຕ່ລະວັນຫັ້ນມີຄວາມສູງສົມຄວນເນາະ ແລະ ການຕອບສະໜອງນີ້ຍັງບໍ່ທັນໄດ້ຮຽກຮ້ອງຕາມຄວາມຕ້ອງການນັ້ນເທື່ອ. ສະນັ້ນກໍເຊີນຊວນໃຫ້ບັນດາທ່ານທີ່ມີເງື່ອນໄຂເນາະ 17 ປີຂຶ້ນເມືອ, ບໍ່ວ່າຈະເປັນເພດຍິງເພດຊາຍ, ນ້ຳໜັກ 45 ກິໂລຂຶ້ນໄປ, ມີສຸຂະພາບແຂງແຮງ ມາບໍລິຈາກເລືອດໄດ້ ເພື່ອຕອບສະໜອງເລືອດໃຫ້ແກ່ຄົນເຈັບ, ເພາະວ່າໃນປັດຈຸບັນນີ້ແມ່ນຍັງບໍ່ທັນໄດ້ພຽງພໍກັບຄວາມຕ້ອງການເທື່ອ. ການບໍລິຈາກເລືອດໃນຄັ້ງນີ້, ສະຖາບັນເລືອດແມ່ນໄດ້ເປີດກວ້າງ ໂດຍໄດ້ເຊີນເອົາບັນດາຊົນຊັ້ນຈາກນະຄອນຫຼວງວຽງຈັນ ຜູ້ທີ່ສົນໃຈບໍລິຈາກເລືອດເຂົ້າຮ່ວມ, ເຊິ່ງການບໍລິຈາກເລືອດຄັ້ງນີ້ ຄາດວ່າຈະມີຜູ້ຮ່ວມບໍລິຈາກເລືອດທັງໝົດປະມານ 500 ກວ່າຄົນ. ການສະເຫຼີມສະຫຼອງວັນບໍລິຈາກເລືອດໂລກ ແມ່ນໄດ້ກຳນົດເອົາວັນທີ 14 ມິຖຸນາຂອງທຸກໆປີ, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ປີນີ້ໄດ້ກຳນົດເອົາວັນທີ 12 ມິຖຸນາ 2025 ເປັນມື້ສະຫຼອງ ແລະ ວັນທີ 16 ມິຖຸນາ ຈະເປັນມື້ຈັດຢູ່ແຂວງຈຳປາສັກ ແລະ ບັນດາແຂວງອື່ນໆ ແມ່ນຈະໄດ້ຈັດຂຶ້ນຕາມຄວາມສະດວກຂອງແຂວງ. ປີນີ້ສະຖາບັນເລືອດແຫ່ງຊາດມີເປົ້າໝາຍບໍລິຈາກເລືອດໃຫ້ໄດ້ 80,400 ຖົງ ໃນຂອບເຂດທົ່ວປະເທດ, ແຕ່ມາຮອດປັດຈຸບັນ ຜ່ານມາ 6 ເດືອນຕົ້ນປີ ແມ່ນຍັງບໍ່ທັນບັນລຸເປົ້າໝາຍ. ແຕ່ເຖິງຢ່າງໃດກໍຕາມ, ສະຖາບັນເລືອດແຫ່ງຊາດຈະພະຍາຍາມຂົນຂວາຍ ແລະ ສ້າງຂະບວນການບໍລິຈາກເລືອດໃນວັນສຳຄັນຕ່າງໆຂອງພັກ, ຂອງລັດ ເພື່ອໃຫ້ສັງຄົມເຂົ້າມາບໍລິຈາກເລືອດໃຫ້ນັບມື້ນັບຫຼາຍຂຶ້ນ, ເພາະປັດຈຸບັນເລືອດແມ່ນບໍ່ພຽງພໍກັບຄວາມຕ້ອງການຂອງຄົນເຈັບ. ສະນັ້ນຈຶ່ງຮຽກຮ້ອງໃຫ້ທົ່ວສັງຄົມຈົ່ງພ້ອມໃຈກັນບໍລິຈາກເລືອດຊ່ວຍເຫຼືອຄົນເຈັບ ເພື່ອໃຫ້ເຂົາເຈົ້າໄດ້ມີສຸຂະພາບແຂງແຮງ ແລະ ກັບມາໃຊ້ຊີວິດແບບຄົນປົກກະຕິ. ການພັດທະນາຕົວເມືອງເຮັດໃຫ້ປະຊາກອນນັບມື້ນັບເພີ່ມຂຶ້ນ, ພ້ອມນັ້ນຍັງເຮັດໃຫ້ປະລິມານຂີ້ເຫຍື້ອໃນຊຸມຊົນກໍເພີ່ມຂຶ້ນຕາມກັນ, ເຊິ່ງໄດ້ສ້າງບັນຫາໃຫ້ແກ່ພາກສ່ວນບໍລິຫານ ແລະ ຈັດການຂີ້ເຫຍື້ອ. ດັ່ງນັ້ນ, ການແຍກຂີ້ເຫຍື້ອໃຫ້ຖືກວິທີກໍເປັນອີກສ່ວນໜຶ່ງໃນການກຳຈັດຂີ້ເຫຍື້ອ ແລະ ຮັກສາສິ່ງແວດລ້ອມ. ເນື່ອງໃນໂອກາດສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ພາຍໃຕ້ຫົວຂໍ້ ຫຼຸດຜ່ອນການນຳໃຊ້ປລາສຕິກເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ, ເຊິ່ງໄດ້ຈັດຂຶ້ນທີ່ແຂວງສະຫວັນນະເຂດ, ກໍໄດ້ມີຫຼາຍພາກສ່ວນນຳເອົາຜົນງານຂອງຕົນມາວາງສະແດງ ແລະ ໂຄສະນາປູກຈິດສຳນຶກໃນການຮັກສາສິ່ງແວດລ້ອມ. ໜຶ່ງໃນນັ້ນ, ໂຄງການສົ່ງເສີມຄວາມຮັບຜິດຊອບຕໍ່ການກຳຈັດຂີ້ເຫຍື້ອ ແລະ ສິ່ງແວດລ້ອມແບບຍືນຍົງ. ທ່ານ ຄອນສັກ ແກ້ວມະນີວົງ ອະດີດນັກສຶກສາປະເທດອົດສະຕາລີ, ຄູສອນພາສາອັງກິດ ຮັບຜິດຊອບວຽກງານສິ່ງແວດລ້ອມ ວິທະຍາໄລຄູແຂວງສະຫວັນນະເຂດ ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດວ່າ, ຕົນເອງແມ່ນຜູ້ໜຶ່ງທີ່ມັກຮັກທຳມະຊາດ ແລະ ຄວາມສະອາດ ແລະ ມີແນວຄິດສ້າງສັນ ຢາກໃຫ້ທຸກຄົນມີສ່ວນຮ່ວມໃນການສ້າງສິ່ງແວດລ້ອມທີ່ດີ ໂດຍການນຳໃຊ້ສິ່ງເສດເຫຼືອ ຫຼື ຂີ້ເຫຍື້ອກັບມານຳໃຊ້ຄືນ ເປັນຕົ້ນ ປລາສຕິກ, ຊອງກາເຟ ແລະ ອື່ນໆ ເພື່ອຫຼຸດຜ່ອນປະລິມານຂີ້ເຫຍື້ອທີ່ຈະສົ່ງໄປສະໜາມຂີ້ເຫຍື້ອ, ໂດຍແມ່ນການລິເລີ່ມມີສ່ວນຮ່ວມຈາກຊຸມຊົນ. ຂ້າພະເຈົ້າໄດ້ຂຽນທຶນການສຶກສາຂະໜາດນ້ອຍເນາະ ທີ່ວ່າທາງປະເທດອົດສະຕາລີເພິ່ນໄດ້ໃຫ້ການສະໜັບສະໜູນສຳລັບອະດີດນັກສຶກສາປະເທດອົດສະຕາລີ. ແລ້ວພວກເຮົາກໍເລີຍວ່າໄດ້ສ້າງໂຄງການ ແລະ ປະຕິບັດໂຄງການ ນັບແຕ່ເດືອນ 12 ປີ 2014 ເປັນຕົ້ນມາເຖິງເດືອນ 5 ເນາະ ເດືອນ 5 ປີ 2025 ນີ້ ຖືວ່າໂຄງການຂອງພວກເຮົາກໍໄດ້ປິດແລ້ວ. ແຕ່ວ່າໃນກິດຈະກຳຕ່າງໆ ທີ່ວ່າພວກເຮົາເຮັດໃນໂຄງການຂອງພວກເຮົານີ້ກໍມີຫຼາກຫຼາຍເນາະ ນັບແຕ່ການສົ່ງເສີມໃຫ້ມີການຫຼຸດຜ່ອນຂີ້ເຫຍື້ອໃນຊຸມຊົນ ແລ້ວກໍສົ່ງເສີມການມີສ່ວນຮ່ວມຂອງຊຸມຊົນໃນການທີ່ວ່າມາຮັກສາສິ່ງແວດລ້ອມ ແລ້ວກໍຫຼຸດຜ່ອນປະລິມານຂີ້ເຫຍື້ອຊ່ວຍກັນ ໂດຍສະເພາະກໍແມ່ນເດັກນ້ອຍເນາະ ຢູ່ໃນໂຮງຮຽນ ຖືວ່າເຮົານີ້ໄດ້ສ້າງໂຄງກະຖັງຂີ້ເຫຍື້ອ ເອົາໄປໄວ້ແຕ່ລະຈຸດທີ່ວ່າມີນັກຮຽນເນາະ ແລະ ໃນນັ້ນຈະມີຢູ່ປະມານແປດຈຸດ ແລະກະຫຼັງຈາກນັ້ນເຮົາເອົາຂີ້ເຫຍື້ອດັ່ງກ່າວນີ້ເອົາມາໃຫ້ທີມງານອາສາສະໝັກທີ່ເປັນນັກສຶກສາຄູເນາະ ຢູ່ທີ່ວິທະຍາໄລຄູສະຫວັນນະເຂດນີ້ ທີ່ເຂົາເຈົ້າຈະມາຈາກເຂດຊົນນະບົດພຸ້ນແຫຼະ ແລະເຂົາເຈົ້າກໍມາຈັດຕັ້ງປະຕິບັດໂຄງການຊ່ວຍກັນເນາະ ແລະເຂົາເຈົ້າກໍມີໂອກາດດີ ແຕ່ວ່າເຮົາມາປະດິດ ແລະໂດຍທີ່ວ່າເຮົາສ້າງສູນຣີໄຊເຄິນຢູ່ທີ່ວິທະຍາໄລຄູນັ້ນເນາະ ເຮົາເອີ້ນວ່າສູນຣີໄຊເຄິນຊຸມຊົນ ສົ່ງເສີມໃຫ້ເຂົາເຈົ້າເປັນວິທີໜຶ່ງໃນການປະດິດສ້າງຈາກສິ່ງເສດເຫຼືອ ຈາກຂີ້ເຫຍື້ອຕ່າງໆ ທີ່ວ່າຢູ່ໃນຊຸມຊົນ ຕົວຢ່າງວ່າຈາກຕຸກນ້ຳນີ້ເປັນໄດໂນເສົາ ຄືເຫັນທາງຫຼັງເນາະ ທີ່ວ່າບັກໃຫຍ່ເລີຍ ແລ້ວກໍເປັນເອກະລັກທີ່ວ່າສັດຢູ່ໃນທ້ອງຖິ່ນຂອງພວກເຮົາເນາະ ເຮົາກໍ ທີມງານຂອງພວກເຮົາກໍໄດ້ສ້າງຂຶ້ນມາແຫຼະ ເອີ້ນວ່າທີມງານ Dinos for Green ເນາະ ຫຼືວ່າທີມງານສາຍຂຽວກ່ຽວໃຈ ເພາະວ່າເຮົາຢາກສົ່ງເສີມໃຫ້ແຕ່ລະຄົນນີ້ຫັນມາຮັກສາສິ່ງແວດລ້ອມ ແລະ ຊ່ວຍກັນປົກປັກຮັກສາໂລກຂອງພວກເຮົາໃຫ້ມັນສະອາດ ແລະ ເປັນສີຂຽວຮ່ວມກັນຕະຫຼອດໄປ. ໂຄງການຂອງເຮົາແມ່ນສົ່ງເສີມການຣີໄຊເຄິນຂີ້ເຫຍື້ອ ເພື່ອນຳກັບຄືນມາໃຊ້ໃໝ່ໃຫ້ເປັນປະໂຫຍດ, ໂດຍສະເພາະແມ່ນການນຳໃຊ້ກະຕຸກນ້ຳເພັດພອຍ, ເຊິ່ງຂັ້ນຕອນທີ່ນຳໃຊ້ຕຸກນ້ຳເພັດພອຍຂອງເຮົາກໍມີຫຼາຍຂັ້ນຕອນ, ແຕ່ວ່າໃນນັ້ນກໍບໍ່ໄດ້ແມ່ນຄວາມໝາຍວ່າຕ້ອງເຮັດພອຍຢ່າງດຽວ, ເຮົາມີການຣີໄຊເຄິນຫຼາຍຢ່າງ, ນັບທັງການຜະລິດດອກໄມ້ຈາກທໍ່ດູດນ້ຳ, ຈາກປ໋ອງນົມ ແລະກະການເຮັດກະເປົາຈາກຊອງກາເຟ. ປັດຈຸບັນຢູ່ທີ່ວິທະຍາໄລຄູແຂວງສະຫວັນນະເຂດໄດ້ສ້າງສູນຣີໄຊເຄິນໄດ້ສຳເລັດ, ເຊິ່ງມີອຸປະກອນສຳລັບການປະດິດ ແລະ ບ່ອນເກັບມ້ຽນຜະລິດຕະພັນຣີໄຊເຄິນ ສາມາດນຳໃຊ້ຕໍ່ໄດ້. ທ່ານໃດສົນໃຈຢາກມາທັດສະນະສຶກສາຮຽນຮູ້ ກໍສາມາດຮ່ວມສຳຜັດໄດ້ທີ່ວິທະຍາໄລຄູແຂວງສະຫວັນນະເຂດ. ທ່ານ ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກັນກ່ອນ, ຫຼັງເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວໄດ້ຕື່ມອີກ. ກິນເຂົ້າເດີເດັກໆ. ໂອ້ ເຂົ້າແມ່ຄົວໄຂ່ຮູ້ເດ. ປະຢັດ, ບໍ່ຈຳກັດ, ສະຖຽນ. ໄຟເບີບ້ານສຳລັບຄອບຄົວລາວໂທລະຄົມ. ໃຫ້ລູກມີດີໄດ້ອີກຫຼາຍ. ລູກຢາກເປັນນັກສຳຫຼວດ. ໂອ້ ລູກຢາກເປັນນັກຄິດ, ເປັນຮີໂຮ່ ຊ່ວຍເຫຼືອຄົນອື່ນ. ໃໝ່ ດູເມັກດູໂກລ ມາພ້ອມສານອາຫານດີໆອີກຫຼາຍຢ່າງ ໃຫ້ລູກມີດີໄດ້ອີກຫຼາຍ. ພົບກັບພິດສະໄໝ ແລະ ບຸນມີ. ບຸນມີເປັນລັດຖະກອນ ແລະ ພິດສະໄໝເປັນພະນັກງານໃນຮ້ານ. ຕາມກົດໝາຍແລ້ວ ເຂົາ ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບເຂົ້າມາຕິດຕາມຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວ ໄລຍະນີ້ມາຕິດຕາມທີ່ຂ່າວບັນດາສະມາຊິກສະພາແຫ່ງຊາດສະເໜີໃຫ້ລັດຖະບານເລັ່ງແກ້ໄຂຫຼາຍບັນຫາທີ່ເຄັ່ງຮ້ອນ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມໃຫ້ນັບມື້ນັບດີຂຶ້ນ. ໃນວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນຕອນເຊົ້າຂອງວັນທີ 10 ມິຖຸນາ 2025 ນີ້ ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ໂດຍບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງໄດ້ສືບຕໍ່ປະກອບຄຳຄິດຄຳເຫັນໃສ່ກັບບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ໃນການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ການປະກອບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດໂດຍລວມແລ້ວ ແມ່ນເຫັນດີເປັນເອກະພາບ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດທີ່ລັດຖະບານສາມາດຍາດມາໄດ້ໃນໄລຍະທີ່ຜ່ານມາ, ແຕ່ກໍຍັງມີຫຼາຍບັນຫາທີ່ສະມາຊິກສະພາແຫ່ງຊາດໄດ້ສະເໜີໃຫ້ລັດຖະບານເລັ່ງແກ້ໄຂບັນຫາທີ່ເຄັ່ງຮ້ອນ, ເປັນຕົ້ນກໍແມ່ນເລັ່ງແກ້ໄຂບັນຫາໄພເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ລາຄາກະແສໄຟຟ້າທີ່ເພີ່ມຂຶ້ນ, ສົ່ງຜົນກະທົບຕໍ່ກັບການດຳລົງຊີວິດຂອງປະຊາຊົນ, ກໍຄືສົ່ງຜົນກະທົບຕໍ່ກັບການຜະລິດກະສິກຳຂອງຊາວກະສິກອນ ເພື່ອເປັນສິນຄ້າສົ່ງອອກ, ບັນຫາທາງດ້ານສາທາລະນະສຸກ, ການສຶກສາ, ຄວາມຂາດແຄນແຮງງານ ແລະ ອື່ນໆ. ພ້ອມກັນນີ້ກໍໄດ້ສະເໜີໃຫ້ລັດຖະບານເລັ່ງປັບປຸງ, ສ້ອມແປງເສັ້ນທາງທີ່ເປ່ເພໃຫ້ສາມາດນຳໃຊ້ໄດ້ຢ່າງສະດວກສະບາຍ, ເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນ ກໍຄືຜູ້ທີ່ໃຊ້ລົດໃຊ້ຖະໜົນ, ທັງເປັນການພັດທະນາປະເທດຊາດ. ທ່ານນາງ ຄຳພອນ ພິມມະຈັນ ສະມາຊິກສະພາແຫ່ງຊາດເຂດ 4 ແຂວງອຸດົມໄຊ ໄດ້ສະແດງຄວາມຊົມເຊີຍຕໍ່ລັດຖະບານທີ່ມີຄວາມພະຍາຍາມ ແລະ ຍາດໄດ້ຜົນງານໃນຫຼາຍດ້ານ ໃນການພັດທະນາເສດຖະກິດສັງຄົມໃນ 6 ເດືອນຕົ້ນປີ 2025 ແຕ່ກໍຍັງມີບາງບັນຫາທີ່ສະເໜີໃຫ້ລັດຖະບານພິຈາລະນາເບິ່ງຄືນການຄຸ້ມຄອງລັດ, ຄຸ້ມຄອງສັງຄົມທີ່ບໍ່ເຂັ້ມງວດ, ເຮັດໃຫ້ເກີດມີບັນດາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ການລັກລອບໜີພາສີ, ບັນຫາລາຄາສິນຄ້າທີ່ປະຊາຊົນພວມພົບກັບຄວາມຫຍຸ້ງຍາກທາງດ້ານການດຳລົງຊີວິດ, ອັນເນື່ອງມາຈາກລາຄາສິນຄ້າໃນທ້ອງຕະຫຼາດສູງຂຶ້ນເລື້ອຍໆ, ແຕ່ກົງກັນຂ້າມລາຄາສິນຄ້າກະສິກຳ ຊາວກະສິກອນຜູ້ຜະລິດຢູ່ພາຍໃນພັດຕ່ຳລົງ, ເປັນຕົ້ນ ລາຄາມັນຕົ້ນ, ຢາງພາລາ ແລະ ອື່ນໆ. ພ້ອມກັນນັ້ນກໍໄດ້ຍົກໃຫ້ເຫັນເຖິງການຄຸ້ມຄອງທີ່ດິນ. ອັນນີ້ຜ່ານການຮັບຟັງບົດລາຍງານຂອງລັດຖະບານໃນການຈັດຕັ້ງປະຕິບັດ ແລະ ການຄຸ້ມຄອງອັນນີ້ຖືວ່າຜ່ານມາກໍມີບັນຫາທີ່ວ່າດີຂຶ້ນຫຼາຍດ້ານເນາະ, ໂດຍສະເພາະລະແມ່ນການສະໜອງເຄື່ອງບໍລິໂພກເນາະ ໃຫ້ແກ່ພະນັກງານລັດຖະກອນ ແລ້ວກໍການປະຕິບັດນະໂຍບາຍທີ່ວ່າເພີ່ມເງິນເດືອນໃຫ້ພະນັກງານຂອງພວກເຮົາ. ແຕ່ວ່າຢູ່ໃນທີ່ນີ້ເນາະ ກໍຍັງມີບາງບັນຫາທີ່ເກີດຂຶ້ນ, ໂດຍສະເພາະລະແມ່ນເຖິງວ່າລັດຖະບານພວກເຮົາຈະໄດ້ເອົາໃຈໃສ່ໃນການຄຸ້ມຄອງບັນຫາຕ່າງໆຢູ່ໃນສັງຄົມ, ກໍຍັງປາກົດເຫັນມີຫຼາຍບັນຫາທີ່ເກີດຂຶ້ນ, ເນາະ, ໂດຍສະເພາະລະແມ່ນການລັກລອບພາສີ ແລ້ວກະລາຄາສິນຄ້າແພງ ແລ້ວກະການຄ້າຂາຍຢາເສບຕິດ ແລ້ວກະປາກົດການຫຍໍ້ທໍ້ບັນຫາອື່ນໆເນາະ ຄືດັ່ງບັນດາທ່ານໄດ້ເວົ້າມາ. ອັນນີ້ແມ່ນບັນຫາທີ່ວ່າສະແດງເຖິງເນາະ ການຄຸ້ມຄອງລັດ ຄຸ້ມຄອງສັງຄົມຂອງພັກລັດຖະບານຂອງພວກເຮົານີ້ ໃນທຸກມື້ນີ້ຖືວ່າສະແດງວ່າຍັງບໍ່ທັນເຂັ້ມງວດ. ທ່ານນາງ ວາລີ ເວດສະພົງ ສະມາຊິກສະພາແຫ່ງຊາດ ເຂດ 1 ນະຄອນຫຼວງວຽງຈັນ ໄດ້ມີຄຳເຫັນສະເໜີໃຫ້ລັດຖະບານພິຈາລະນາລົງທຶນພັດທະນາພື້ນຖານໂຄງລ່າງ, ໂດຍສະເພາະກໍແມ່ນການພັດທະນາເສັ້ນທາງໄລຍະໃໝ່ທີ່ມີການຍົກເວັ້ນພາສີ, ຄວນມີການຄຸ້ມຄອງລະອຽດ ແລະ ໃຫ້ຄຸ້ມຄ່າ ເພື່ອຫຼຸດຜ່ອນຊ່ອງວ່າງຕ່າງໆທີ່ສົ່ງຜົນກະທົບ ແລະ ບັນຫາອື່ນ, ເພື່ອບໍ່ຢາກໃຫ້ເປັນແບບຢ່າງຄຳເວົ້າທີ່ວ່າ ແກ້ໄຂບັນຫາໄລຍະສັ້ນ ແຕ່ກະທົບໄລຍະຍາວ. ຂ້າພະເຈົ້າສະໜັບສະໜູນເນາະ ໃນເລື່ອງຂອງໂຕທີ່ນະໂຍບາຍຊຸກຍູ້ພັດທະນາເສັ້ນທາງໄລຍະໃໝ່ນີ້ນະ, ເນື່ອງຈາກວ່າລັດຖະບານເຮົາກໍຂາດງົບ, ແຕ່ວ່າກໍເຂົ້າໃຈຢູ່ແບບນັ້ນເນາະ, ແຕ່ວ່າຢາກໃຫ້ເຮັດແບບລອບຄອບ. ຍົກຕົວຢ່າງ ຜົນກະທົບ ຖ້າອີງໃສ່ເນື້ອໃນໂຕມື້ທີ່ພວກເຮົາຍົກສູງຄຸນນະພາບຫັ້ນເນາະ, ໝາຍຄວາມວ່າຈະປະຢັດຕົ້ນທຶນ 17% ນີ້ ຖ້າເຮົາຍົກເວັ້ນນີ້ ຖືວ່າມັນບໍ່ຄ່ອຍຄຸ້ມປານໃດ. ຄັນລົດຕົ້ນທຶນໄດ້ຫຼາຍກວ່າຫັ້ນ ເປັນຕາຄຸ້ມຄ່າຢູ່. ຍ້ອນຫຍັງ? ເຫດຜົນກໍຄື ດ້ວຍວ່າການຄຸ້ມຄອງເຮົາບໍ່ດີ. ຖ້າຄຸ້ມຄອງໄດ້ ຂ້າພະເຈົ້າກໍບໍ່ມີບັນຫາຫຍັງ, ແຕ່ພວກເຮົາຜ່ານມາມີແຕ່ບອກວ່າຄຸ້ມຄອງໄດ້, ແຕ່ໃນຕົວຈິງແມ່ນເຮົາຄຸ້ມຄອງຍາກຫຼາຍ. ຕົວຢ່າງວ່າເຮົາຍົກເວັ້ນໃຫ້ນຳເຂົ້າ ຍົກຕົວຢ່າງ ສິນຄ້າສອງຄັນລົດ, ແຕ່ຕົວຈິງຢູ່ດ່ານຫັ້ນນະ ປະທານ ເອົາເຂົ້າ 10 ຄັນ 20 ຄັນເນາະ. ແລ້ວຜົນກະທົບຕໍ່ມາແມ່ນຫຍັງ? ມັນຈະມາກະຈາຍຕາມບັນດາຮ້ານຢູ່ພາຍໃນນີ້ ແລ້ວກາຍເປັນສິນຄ້າທີ່ບໍ່ໄດ້ ຖືວ່າພາສີຫຼາຍອັນຫາຍໄປ ແລ້ວກະທົບຜູ້ເຮັດຖືກຕ້ອງຕາມກົດໝາຍອີກ. ລາຍຮັບໂຕນັ້ນເຂົາບໍ່ໄດ້ຂາຍກໍຫາຍໄປອີກ. ເພາະສະນັ້ນ ບວກລົບຄູນຫານແລ້ວ ມັນອາດຈະກາຍ 17% ຜົນກະທົບເນາະ. ຂອບໃຈທາງທ່ານ. ພ້ອມນັ້ນ ທ່ານ ກໍລະກັນ ພົມມະວົງ ສະມາຊິກສະພາແຫ່ງຊາດ ເຂດ 6 ແຂວງຫຼວງພະບາງ ກໍໄດ້ສະເໜີໃຫ້ລັດຖະບານພິຈາລະນາແກ້ໄຂບັນຫາລາຍຮັບທີ່ບໍ່ສົມດຸນກັບລາຍຈ່າຍ ຍ້ອນຄ່າຄອງຊີບສູງ, ຢາກໃຫ້ເອົາໃຈໃສ່ແທ້ໆ ໃນການກວດກາຄຸ້ມຄອງການນຳເຂົ້າສິນຄ້າ, ລາຄາສິນຄ້າ, ສົ່ງເສີມການຜະລິດ ແລະ ຊົມໃຊ້ສິນຄ້າພາຍໃນໃຫ້ຫຼາຍຂຶ້ນ. ລາຄາສິນຄ້າກໍຄືການດຳລົງຊີວິດຂອງພະນັກງານ, ທະຫານ, ຕຳຫຼວດ, ຕະຫຼອດໄປຮອດປະຊາຊົນບັນດາເຜົ່ານີ້ ຖືວ່າໃນຕໍ່ໜ້ານີ້ຊິຢູ່ຍາກແລ້ວ ທ່ານປະທານ. ເປັນຫຍັງຈຶ່ງວ່າແນວນີ້ເນາະ? ຄືຂ້າພະເຈົ້າໄດ້ເວົ້າມາເມື່ອກີ້ນີ້ແຫຼະ ລາຄາສິນຄ້ານີ້ຖືວ່າແມ່ນນອກຈາກນ້ຳມັນເຊື້ອໄຟ ສິນຄ້າປະເພດອື່ນໆ ແມ່ນລາຄານີ້ມັນຂຶ້ນແລ້ວບໍ່ມີລົງເນາະ. ອັນນີ້ເຮົາເຫັນໄດ້ແບບໄດ້ດ້ວຍຕາເປົ່າ. ເປັນຫຍັງຈຶ່ງວ່າຢູ່ຍາກ? ມັນຢູ່ຍາກກໍຍ້ອນວ່າຄ່າຄອງຊີບ. ຍົກຕົວຢ່າງຄືເງິນເດືອນຂອງພະນັກງານຮ້ານອາຫານນີ້ນະ ຍົກຕົວຢ່າງພື້ນຖານ 2.5 ລ້ານຊະ ຄ່ານ້ຳຄ່າໄຟ ຄ່າໄຟຟ້າ ດຽວນີ້ນີ້ເຫັນລົງເຟສບຸກນີ້ 6 ແສນ 7 ແສນ ຄ່ານ້ຳກໍ 2 ແສນ 3 ແສນ ມັນກໍໄປແລ້ວ 6 ແສນ. ນີ້ບັດນີ້ຍັງເວົ້າເລື່ອງລູກເດ້ ໄປໂຮງຮ່ຳໂຮງຮຽນເດ້ ຄ່າອາຫານການກິນແຕ່ລະມື້ເດ້ ເຝີຖ້ວຍໜຶ່ງ 50 ພັນ 60 ພັນ ຍົກຕົວຢ່າງຊີ້ນະ. ອັນນີ້ເວົ້າເຖິງເລື່ອງລາຍຮັບມັນບໍ່ສົມດຸນກັບລາຍຈ່າຍ. ໃນການປະກອບຄຳຄິດຄຳເຫັນ ແລະ ຄຳສະເໜີ ເຫັນວ່າສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະເໜີໃຫ້ລັດຖະບານພິຈາລະນາຍຸຕິການອະນຸມັດການຂຸດຄົ້ນແຮ່ທາດທຳມະຊາດທີ່ກຳລັງດຳເນີນໄປໃນຂະນະນີ້ ຫຼື ໃຫ້ປະເມີນຄືນຜົນກະທົບຕ່າງໆ ແລ້ວຊັ່ງຊາຄືນຜົນໄດ້ຜົນເສຍທີ່ຈະຕາມມາ ແລະ ບັນຫາອື່ນໆ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມ ແລະ ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ແລະ ໃນມື້ດຽວກັນນີ້ ທາງກະຊວງການເງິນ ແລະ ທະນາຄານແຫ່ງ ສປປ ລາວ ກໍໄດ້ຕອບຂໍ້ຊັກຖາມຈາກສະມາຊິກສະພາແຫ່ງຊາດ ກ່ຽວກັບແຜນງົບປະມານແຫ່ງລັດ, ແຜນເງິນຕາໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025 ໂດຍຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ຕອນບ່າຍວັນທີ 10 ມິຖຸນາ 2025 ກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໄດ້ຮັບຟັງການຊີ້ແຈງຕໍ່ຄຳຊັກຖາມຂອງສະພາແຫ່ງຊາດ ຈາກທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ປະຕິບັດຕາມມະຕິສະພາແຫ່ງຊາດທີ່ຮັບຮອງແຜນການລົງທຶນລວມທັງໝົດ 24,550 ຕື້ກີບ, ໃນນີ້ລົງທຶນຈາກຕ່າງປະເທດ 18,300 ຕື້ກີບ ແລະ ລົງທຶນພາຍໃນ 6,250 ຕື້ກີບ. ກະຊວງການເງິນໄດ້ຮີບຮ້ອນແຈ້ງແຜນການລົງທຶນ ແລະ ບັນດາໂຄງການລະອຽດໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນໃນເດືອນພະຈິກປີ 2024 ບໍ່ລວມກອງທຶນທາງ 800 ຕື້ກີບ ເພື່ອເປັນພື້ນຖານໃນການຈັດຕັ້ງປະຕິບັດ. ມາຮອດປັດຈຸບັນປະຕິບັດໄດ້ 25% ຂອງແຜນການປີ ເປັນເງິນ 6,094 ຕື້ກີບ, ໃນນັ້ນລົງທຶນຈາກຕ່າງປະເທດປະຕິບັດໄດ້ 22% ເປັນເງິນ 4,091 ຕື້ກີບ. ເນື່ອງຈາກບັນດາການສະຫຼຸບການປະຕິບັດງວດ ແລະ ລົງທຶນພາຍໃນປະຕິບັດໄດ້ 32% ເປັນເງິນ 2,003 ຕື້ກີບ. ການຈັດຕັ້ງປະຕິບັດໜ້າວຽກຕົວຈິງແມ່ນມີຄວາມຄືບໜ້າຫຼາຍ, ແຕ່ອັດຕາສ່ວນຂອງການຊຳລະຍັງບໍ່ຕໍ່ເນື່ອງ ຈາກຂະແໜງການທີ່ກ່ຽວຂ້ອງຕ່າງໆ ຍັງບໍ່ທັນປະກອບເອກະສານເພື່ອຂໍເບີກຈ່າຍຕາມໜ້າວຽກ. ທິດທາງແກ້ໄຂໃນຕໍ່ໜ້າ, ກະຊວງການເງິນຈະສືບຕໍ່ຄົ້ນຄວ້າ, ປັບປຸງຂັ້ນຕອນ ແລະ ກົນໄກການຈັດຕັ້ງປະຕິບັດຄືນໃໝ່. ຕໍ່ກັບສະພາບການຊຳລະໜີ້ສິນທັງໝົດໃນ 6 ເດືອນຕົ້ນປີ 2025 ການຊຳລະໜີ້ສິນພາຍໃນ ແລະ ຕ່າງປະເທດທີ່ປະຕິບັດໄດ້ພຽງແຕ່ 13.54% ຂອງແຜນການປີ ເປັນພຽງແຕ່ຕົວເລກສະເພາະແຕ່ການຊຳລະໜີ້ສິນພາຍໃນທີ່ໄດ້ຊຳລະຕົວຈິງໃນໄລຍະ 5 ເດືອນຕົ້ນປີ. ຖ້າທຽບໃສ່ການຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດທັງໝົດ ແມ່ນສາມາດປະຕິບັດໄດ້ 22.54% ຂອງແຜນການປີ ເປັນເງິນປະມານ 13,796 ຕື້. ຄາດຄະເນຈະສາມາດປະຕິບັດການຊຳລະໜີ້ສິນໃນ 6 ເດືອນຕົ້ນປີ 2025 ໄດ້ທັງໝົດ 33.54% ຂອງແຜນການປີ. ໂດຍລວມແລ້ວເຫັນວ່າການຊຳລະໜີ້ສິນແມ່ນສາມາດປະຕິບັດໄດ້ຕາມແຜນ ຖ້າທຽບໃສ່ແຜນ 6 ເດືອນຕົ້ນປີ, ແຕ່ຖ້າທຽບໃສ່ແຜນໝົດປີ ເຫັນວ່າຍັງປະຕິບັດໄດ້ຕ່ຳ ເນື່ອງຈາກພັນທະໜີ້ສິນສ່ວນໃຫຍ່ຈະຄົບກຳນົດຊຳລະໃນໄລຍະ 6 ເດືອນທ້າຍປີ ແລະ ຜູ້ຖືຄອງພັນທະບັດຈຳນວນໜຶ່ງແມ່ນຍັງບໍ່ທັນໄດ້ປະກອບເອກະສານຄົບຖ້ວນ ເພື່ອໄຖ່ຖອນພັນທະບັດພາຍໃນໃຫ້ຄົບ ທີ່ຄົບກຳນົດຊຳລະ. ທ່ານນາງ ວັດທະນາ ດາລາລອຍ ຮັກສາການຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຊີ້ແຈງເຖິງການປະຕິບັດນະໂຍບາຍເງິນຕາໄດ້ດຳເນີນໄປຢ່າງຮັດກຸມຂຶ້ນກວ່າເກົ່າ, ສາມາດຮັກສາໄດ້ສະຖຽນລະພາບດ້ານລາຄາ ແລະ ອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຮັດໃຫ້ອັດຕາເງິນເຟີ້ໃນຕົ້ນປີ 2025 ຍົກສູງການນຳໃຊ້ເງິນກີບ, ຄຸ້ມຄອງການຖືຄອງ ແລະ ໃຊ້ຈ່າຍເງິນຕາຕ່າງປະເທດໃຫ້ເຄັ່ງຄັດ ແລະ ຮັດກຸມເຂົ້າຕື່ມ. ບໍ່ໃຫ້ຜູກຂາດການນຳໃຊ້ເງິນຕາຕ່າງປະເທດສະກຸນເງິນໃດໜຶ່ງ, ຄຸ້ມຄອງການນຳເຂົ້າເງິນຕາຈາກການສົ່ງອອກໃຫ້ຜ່ານລະບົບທະນາຄານໃຫ້ໄດ້ 70% ຂຶ້ນໄປ, ຕາມມະຕິຂອງກອງປະຊຸມສະພາແຫ່ງຊາດ, ເພື່ອເພີ່ມຄັງສຳຮອງໃຫ້ກຸ່ມການນຳເຂົ້າ, ແກ້ໄຂການຂາດດຸນຊຳລະກັບຕ່າງປະເທດໃຫ້ຫຼຸດລົງ. ເພື່ອຊຸກຍູ້ແຫຼ່ງທຶນເຂົ້າເຖິງ SME ແລະ ບັນດາຫົວໜ່ວຍຈຸລະວິສາຫະກິດ, ປັດຈຸບັນນີ້ ທຫລ ໄດ້ແຕ່ງຕັ້ງຄະນະກຳມະການສະເພາະໃນເດືອນມັງກອນ 2025 ທີ່ມີຮອງຜູ້ວ່າການເປັນຫົວໜ້າຄະນະ, ດຳເນີນການຄົ້ນຄວ້າທົບທວນຄືນສິນເຊື່ອທັງໝົດຢູ່ໃນລະບົບເສດຖະກິດຂອງພວກເຮົາ, ໂດຍສະເພາະແມ່ນສິນເຊື່ອຂອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ. ຊອກຫາຈຸດອ່ອນ, ຂໍ້ຄົງຄ້າງທີ່ມີແຕ່ລະດ້ານ, ລວມທັງຂໍ້ຈຳກັດໃນການເຂົ້າເຖິງສິນເຊື່ອຂອງຈຸລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍຂະໜາດກາງ, ເພື່ອນຳມາກຳນົດເປັນຍຸດທະສາດ 2025-2030 ທີ່ຈະໄດ້ລາຍງານຕໍ່ລັດຖະບານ. ຢູ່ໃນຫັ້ນຈະໄດ້ກຳນົດສິ່ງແວດລ້ອມທີ່ເອື້ອອຳນວຍໃຫ້ແກ່ສິນເຊື່ອ, ບໍ່ວ່າຈະເປັນຂໍ້ມູນຂ່າວສານສິນເຊື່ອ, ການຄ້ຳປະກັນສິນເຊື່ອ SME ແລະ ການແກ້ໄຂໜີ້ສິນ NPL ຈະໄດ້ຫາກົນໄກເພື່ອແກ້ໄຂແຕ່ລະຂອດນັ້ນ ເພື່ອສ້າງບັນຍາກາດເຮັດໃຫ້ການເຂົ້າເຖິງແຫຼ່ງທຶນຂອງ SME ນີ້ສະດວກຂຶ້ນກວ່າເກົ່າ. ບັນດາສະມາຊິກສະພາແຫ່ງຊາດຫຼາຍທ່ານໄດ້ຊັກຖາມຕື່ມຫຼາຍບັນຫາກ່ຽວກັບແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເພື່ອໃຫ້ການຈັດຕັ້ງປະຕິບັດວຽກງານຂອງລັດຖະບານສຳເລັດຕາມຄາດໝາຍ. ຂໍຂອບໃຈທ່ານປະທານ, ຂໍຮຽນທ່ານປະທານ, ຄະນະປະທານ. ແລະ ໃນຕອນບ່າຍຂອງວັນດຽວກັນ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຊີ້ແຈງຕໍ່ຂໍ້ຊັກຖາມຂອງສະພາແຫ່ງຊາດ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງພະລັງງານ ແລະ ບໍ່ແຮ່ ຂຶ້ນຊີ້ແຈງຕອບຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເປັນຕົ້ນແມ່ນສີ່ຂໍ້ຄື ການຄຸ້ມຄອງລາຄາສິນຄ້າ, ຍຸດທະສາດພັດທະນາພະລັງງານນ້ຳມັນເຊື້ອໄຟ, ລາຄາໄຟຟ້າ ແລະ ການຂຸດຄົ້ນແຮ່ທາດ. ບັນຫາລາຄາສິນຄ້າເພີ່ມຂຶ້ນຍ້ອນຫຼາຍປັດໄຈ ຂຶ້ນກັບແຕ່ລະປະເພດສິນຄ້າ, ແຕ່ໂດຍພື້ນຖານພົວພັນກັບຕົ້ນທຶນການຜະລິດ, ການຈະລາຈອນສິນຄ້າ, ຄວາມສ່ຽງໃນຕະຫຼາດ, ກຳໄລຜູ້ປະກອບການ ແລະ ການປ່ຽນບາງນະໂຍບາຍ. ການແກ້ໄຂບັນຫາລາຄາສິນຄ້າ ພົວພັນກັບບັນຫາໂຄງສ້າງເສດຖະກິດການຜະລິດ, ການສົ່ງເສີມການຄ້າ, ຕ່ອງໂສ້ການສະໜອງຕະຫຼາດ ແລະ ຄວາມເປັນເອກະພາບທາງດ້ານຄວາມເຂົ້າໃຈ ແລະ ນະໂຍບາຍດ້ານລາຄາ. ກະຊວງອຸດສາຫະກຳ ແລະ ການຄ້າໄດ້ຄົ້ນຄວ້າບົດຮຽນຂອງສາກົນໃນປະເທດເພື່ອນບ້ານ ທີ່ໄດ້ນຳໃຊ້ລັດວິສາຫະກິດເຮັດບົດບາດນຳໜ້າໃນການຮັບສົມຄວາມສະໜອງ ແລະ ຄວາມຕ້ອງການ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ກົນໄກຕະຫຼາດ. ໂດຍຈະພະຍາຍາມພັດທະນາໄປຕາມທິດດັ່ງກ່າວ. ກະຊວງອຸດສາຫະກຳ ແລະ ການຄ້າຈະສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະມາຄົມທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງ ສືບຕໍ່ຄົ້ນຄວ້າ, ປັບປຸງນະໂຍບາຍ ແລະ ມາດຕະການແກ້ໄຂບັນຫາລາຄາສິນຄ້າ, ພ້ອມທັງຮັບຟັງຄຳຄິດຄຳເຫັນ, ຄຳແນະນຳຈາກບັນດາທ່ານສະມາຊິກສະພາແຫ່ງຊາດ ເພື່ອໄປປັບປຸງມາດຕະການທີ່ຜ່ານມາໃຫ້ສາມາດນຳໄປປະຕິບັດໄດ້ຢ່າງມີປະສິດທິຜົນ. ໃນໄລຍະສະເພາະໜ້ານີ້, ກະຊວງຈະເລັ່ງຄົ້ນຄວ້າ ແລະ ປະເມີນຜົນກະທົບຂອງການຂຶ້ນລາຄາໄຟຟ້າ ແລ້ວສະເໜີລັດຖະບານພິຈາລະນາມາດຕະການເພີ່ມເຕີມໃນການແກ້ໄຂບັນຫາທີ່ມີຜົນກະທົບຕໍ່ປະຊາຊົນ. ການແກ້ໄຂບັນຫາລາຍຮັບບໍ່ກຸ້ມລາຍຈ່າຍຂອງບໍລິສັດໄຟຟ້າລາວ, ເຊິ່ງນຳໄປສູ່ການຂຶ້ນລາຄາໄຟຟ້າ ເປັນບັນຫາທີ່ບໍ່ສາມາດແກ້ໄຂໄດ້ຢ່າງງ່າຍດາຍເນາະ. ຂຶ້ນຄ່າໄຟກໍບໍ່ດີເນາະ, ບໍ່ຂຶ້ນກໍຍັງບໍ່ມີທາງອອກ, ຂຶ້ນແລ້ວກໍມີຜົນກະທົບເນາະ. ຂ້າພະເຈົ້າຮູ້ສຶກໄດ້ວ່າມາດຕະການທີ່ສະເໜີມານີ້ ຍັງບໍ່ທັນສາມາດແກ້ໄຂໄດ້ຂໍ້ຂ້ອງໃຈ ແລະ ຄວາມເປັນຫ່ວງເປັນໃຍຂອງບັນດາທ່ານສະມາຊິກສະພາ ທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ເຊິ່ງເພີ່ມເຕີມໃສ່ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເຖິງຢ່າງໃດກໍຕາມ, ຂ້າພະເຈົ້າຈະຂໍຮັບເອົາທຸກຄຳເຫັນ ແລະ ຄຳແນະນຳທີ່ໄດ້ຮັບຈາກກອງປະຊຸມໃນເທື່ອນີ້ ໄປຄົ້ນຄວ້າຮ່ວມກັບຄະນະຮັບຜິດຊອບ. ສ່ວນບັນຫາຂຸດຄົ້ນບໍ່ແຮ່ໃນໄລຍະທີ່ຜ່ານມາ ກໍບໍ່ອາດປະຕິເສດການປະກອບສ່ວນຂອງຂະແໜງບໍ່ແຮ່ຕໍ່ແຫຼ່ງລາຍຮັບງົບປະມານ, ແຕ່ເຖິງຢ່າງໃດກໍຕາມ, ການຕັ້ງບັນຫາ ແລະ ຄຳເຫັນຂອງສະມາຊິກສະພາແຫ່ງຊາດ ຊີ້ໃຫ້ເຫັນຂໍ້ບົກຜ່ອງໃນການຄຸ້ມຄອງນຳໃຊ້ຊັບພະຍາກອນແຮ່ທາດ ເພື່ອການພັດທະນາຢ່າງມີຄຸນຄ່າໃຫ້ມີຄວາມຍືນຍົງ ແລະ ຈະນຳເອົາຄຳຄິດເຫັນເຫຼົ່ານີ້ນຳໄປປັບປຸງໃຫ້ໄດ້ຮັບໝາກຜົນດີກວ່າເກົ່າ ແລະ ພ້ອມທັງຊີ້ແຈງບັນຫາອື່ນໆ. ພ້ອມນີ້ ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຂຶ້ນຊີ້ແຈງຫຼາຍບັນຫາ ເປັນຕົ້ນ ກົນໄກການຊຸກຍູ້ສົ່ງເສີມການຜະລິດໃຫ້ເປັນລະບົບຕ່ອງໂສ້, ການຊຸກຍູ້ສົ່ງເສີມຊາວກະສິກອນ ເພື່ອຫຼຸດຕົ້ນທຶນການຜະລິດ, ການອຳນວຍຄວາມສະດວກໃຫ້ແກ່ຊາວກະສິກອນໃນການຜະລິດກະສິກຳ ຕິດພັນກັບຊົນລະປະທານ, ມາດຕະການໃນການຄຸ້ມຄອງ ແລະ ຈຳກັດການນຳເຂົ້າ, ການຄຸ້ມຄອງທີ່ດິນ. ເຊິ່ງວ່າບັນຫາດັ່ງກ່າວນີ້ ໄດ້ແມ່ນໄດ້ຈັດຕັ້ງຜັນຂະຫຍາຍໄປຕາມສອງນະໂຍບາຍແຫ່ງຊາດ, ກໍຄືນະໂຍບາຍວ່າດ້ວຍການສົ່ງເສີມການລ້ຽງສັດ, ສັດນ້ຳ ແລະ ນະໂຍບາຍວ່າດ້ວຍການສົ່ງເສີມການປູກ, ໂດຍສະເພາະແມ່ນການປະສານສົມທົບກັບຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ໃນການກຳນົດເປັນແຜນງານ, ໂຄງການ, ມາດຕະການ ແລະ ຈຸດສຸມລະອຽດ. ເຊິ່ງວ່າເປັນຕົ້ນລະແມ່ນການກຳນົດເປັນເຂດຜະລິດ ແລະ ສິນຄ້າບຸລິມະສິດ ເພື່ອຄ້ຳປະກັນສະບຽງອາຫານຕາມທ່າແຮງຂອງແຕ່ລະທ້ອງຖິ່ນ ແລະ ເຂດແຄວ້ນ, ໂດຍສະເພາະແມ່ນຍົກຕົວຢ່າງຄືການປູກນີ້ເນາະ, ການປູກລະແມ່ນພວກຂ້າພະເຈົ້າກໍໄດ້ກຳນົດໃຫ້ແຕ່ລະແຂວງນີ້ ກຳນົດມາເປັນສາມປູກ ແລ້ວກໍສອງລ້ຽງ, ເຊິ່ງວ່າແຕ່ລະແຂວງຈະບໍ່ຄືກັນ, ຊິມີຄວາມແຕກຕ່າງໄປແຕ່ລະທ່າແຮງຂອງແຕ່ລະທ້ອງຖິ່ນຫັ້ນ. ພ້ອມນີ້ຍັງໄດ້ຊີ້ແຈງບັນຫາອື່ນໆ ແລະ ຍິນດີຮັບເອົາຄຳສະເໜີຂອງສະມາຊິກສະພາແຫ່ງຊາດ ເພື່ອນຳໄປປັບປຸງວຽກງານກະສິກຳ ແລະ ສິ່ງແວດລ້ອມ ໃຫ້ຍູ້ແຮງສົ່ງເສີມການຜະລິດສິນຄ້າເພື່ອຄ້ຳປະກັນສະບຽງອາຫານ, ທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກໃຫ້ຫຼາຍຂຶ້ນ. ສືບຕໍ່ໃນການສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ແຂງແຮງກວ່າເກົ່າ. ແລະ ໃນມື້ດຽວກັນນີ້, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ຕອບຂໍ້ຊັກຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບບັນຫາເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ ແລະ ເສັ້ນທາງສາຍຫຼັກຕ່າງໆ ທີ່ມີສະພາບເປ່ເພຢ່າງໜັກໜ່ວງ, ເຊິ່ງສ້າງຄວາມຫຍຸ້ງຍາກໃນການສັນຈອນໄປມາ, ລວມໄປເຖິງບັນຫາອື່ນໆທີ່ປິ່ນອ້ອມ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງຂໍ້ຊັກຖາມຕໍ່ສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງ ເປັນຕົ້ນແມ່ນບັນຫາເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ, ເສັ້ນທາງສາຍຫຼັກຕ່າງໆ ຫຼາຍພໍສົມຄວນ, ເຮັດໃຫ້ມີຫາງສຽງຈົ່ມວ່າຂອງສັງຄົມຫຼາຍ. ກະຊວງມີແຜນຈະປັບປຸງ ແລະ ຟື້ນຟູສ້ອມແປງບັນດາເສັ້ນທາງເຫຼົ່ານັ້ນ, ໂດຍມີການສ້ອມແປງທາງຫຼວງແຫ່ງຊາດ ສຸມໃສ່ສີ່ແຂວງພາກເໜືອ ເຊັ່ນ ແຂວງວຽງຈັນ, ຫຼວງພະບາງ, ອຸດົມໄຊ ແລະ ຫຼວງນ້ຳທາ. ການປັບປຸງກົນໄກການຄຸ້ມຄອງ ແລະ ການນຳໃຊ້ເສັ້ນທາງ ໂດຍຮູບແບບສັນຍາຟື້ນຟູ, ຍົກລະດັບ ແລະ ບູລະນະຮັກສາ ໃນໄລຍະຍາວນານ 10 ປີ. ການພັດທະນາໂຄງລ່າງພື້ນຖານ ບັນດາດ່ານສາກົນໃນຂອບເຂດທົ່ວປະເທດ ມີກົດໝາຍ ແລະ ນິຕິກຳໃຕ້ກົດໝາຍສະເພາະໃນການຄຸ້ມຄອງຢູ່ແລ້ວ. ການບໍລິຫານແມ່ນແຍກຈາກກັນຢ່າງຈະແຈ້ງ. ການຂົນສົ່ງລະຫວ່າງປະເທດແມ່ນໄດ້ອີງໃສ່ສັນຍາ ແລະ ອະນຸສັນຍາຂົນສົ່ງສອງຝ່າຍ, ພ້ອມທັງໄດ້ກຳນົດເງື່ອນໄຂ ແລະ ລະບຽບທີ່ແຕ່ລະຝ່າຍອະນຸຍາດ ແລະ ລົດຂົນສົ່ງຂອງຄູ່ພາຄີ. ໝວດເຮົາສົມທົບກັບແຕ່ລະພາກສ່ວນເນາະ ເບື້ອງລັດຖະບານນີ້ ກໍຄືທ້ອງຖິ່ນນີ້ ຈະເຮັດໃຫ້ການປະເມີນໂຄງການສ້ອມແປງທາງທີ່ວ່າໃຫ້ນ້ອຍລົງຫັ້ນແຫຼະ. ອັນນີ້ກໍໄດ້ສະເໜີເນາະ ແຕ່ລະພາກສ່ວນແລ້ວ ຖືວ່າຈະບໍ່ໃຫ້ມີການປະເມີນໃນເວລາມີໂຄງການສ້ອມແປງທາງຫຼວງແຫ່ງຊາດເນາະ ໂດຍສະເພາະການນຳໃຊ້ກອງທຶນທາງ. ອັນນີ້ກໍຫຼາຍພາກສ່ວນນີ້ໄດ້ເລີ່ມເຂົ້າໃຈແລ້ວ ໄດ້ເລີ່ມເຂົ້າໃຈແລ້ວເນາະ. ສອງ ພ້ອມນີ້ກໍປັບປຸງກົນໄກເນາະ ໂດຍສະເພາະຮູບແບບໃນການຍົກລະດັບບູລະນະຮັກສາເສັ້ນທາງ ທີ່ວ່າໝວດເຮົາຈະນຳໃຊ້ໃນຮູບແບບເປັນເວລາສັນຍາຍາວນານເນາະ ອາດຈະເປັນຟື້ນຟູຍົກລະດັບ 2 ປີ 3 ປີ ແລະ ບູລະນະຮັກສາເສັ້ນທາງຕໍ່ສັນຍາໜຶ່ງເນາະ. ອັນນີ້ໝວດເຮົາຈະນຳໃຊ້ຮູບແບບໃໝ່. ພ້ອມນີ້, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງບັນຫາອື່ນໆ ຕາມຄວາມສົນໃຈຂອງສະມາຊິກສະພາແຫ່ງຊາດ ແລະ ຍິນດີຮັບເອົາຂໍ້ສະເໜີໄປຜັນຂະຫຍາຍ ເພື່ອສືບຕໍ່ໃນການຈັດຕັ້ງປະຕິບັດໂຄງການພັດທະນາໂຄງລ່າງພື້ນຖານການຄົມມະນາຄົມຂົນສົ່ງ ທີ່ເປັນບຸລິມະສິດຂອງລັດຖະບານ ໃຫ້ສຳເລັດຕາມແຜນການ. ໂດຍສະເພາະແມ່ນການບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນໃນຂອບເຂດທົ່ວປະເທດ, ພ້ອມທັງຈັດສັນງົບປະມານບ່ວງກອງທຶນທາງເຂົ້າໃນການສ້ອມແປງເສັ້ນທາງໃຫ້ທັນການ, ຊຸກຍູ້ການກໍ່ສ້າງທາງດ່ວນແບບ BOT ໃຫ້ໄດ້ເຊັນສັນຍາສຳປະທານໄວ. ໃນນັ້ນ, ສະເພາະທາງດ່ວນວຽງຈັນ-ຮ່າໂນ້ຍ ສູ້ຊົນໃຫ້ໄດ້ມີການເຊັນສັນຍາສຳປະທານ ແລະ ເລີ່ມລົງມືກໍ່ສ້າງໃນທ້າຍປີ 2025 ນີ້. ຈາກຂ່າວພາຍໃນ, ຕໍ່ໄປເຊີນທ່ານຕິດຕາມຮັບຊົມການນຳສະເໜີຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ ແລະ ປິດທ້າຍດ້ວຍສະພາບພະຍາກອນອາກາດປະຈຳວັນ. ກໍກາດບາຂອງສາທາລະນະ